ໄປກາງຄ່ຳກາງຄືນນີ້ອັນຕະລາຍນະທຸກຄົນເອີຍ. ແມງຍາວເນາະ ອະສອລະພິດເນາະ. ຄືວ່າຝົນຕົກນີ້ ໂອ້ ອອກດີຂະໜາດນະທຸກຄົນ. ນີ້ ໃຄແຕ່ເຮົາຍ່າງຕາມທາງລົດນະ. ໄປຫົດຜັກຫົດຊິງກັບມາທາງໝໍ້ເຂົ້າທຸກຄົນ ໃກ້ຊິໄດ້ທີ່ແລ້ວເນາະ. ນີ້ຂຶ້ນອາຍຂຶ້ນຄວັນນະ ເບິ່ງຄືເມື່ອຍຄືມຶນນີ້ເຮີ້ຍ. ເມື່ອຍ ເມື່ອຍນຳບໍ່ໄດ້ທັບ. ໂອ້ ຄັນຊິວ່າມັນຊ່ວຍຫຍັງກໍວ່າໄດ້ເນາະ. ແນວໃດນະ? ເອີ ມັນກໍຕ້ອງຍອມຮັບ. ເອົ້າ ມັນບໍ່ຈັກນີ້ແຫຼະວ່າ. ໂອ້ ເຈົ້າບໍ່ຈັກລະຫັດມັນບໍ່ ຫຼືຈັ່ງໃດ? ເອີ ມັນກໍນັ້ນກັບສຽງນ້ຳຝົນແດ່ເມື່ອຄືນ. ໂອ້ ລົມແດ່ເນາະ. ເອີ ມັນເຂົ້າເຈົ້າເນາະ ໝູ. ບໍ່ແຫຼະ ມັນບໍ່ໄດ້ເຂົ້າຂ້ອຍ ມັນມານຳທາງມັນຫັ້ນແຫຼະເນາະ. ເອີ ເຈົ້າກໍເວົ້າວ່າມັນເຂົ້າຂ້ອຍ ມັນບໍ່ໄດ້ເຂົ້າ. ເອົາ ສອນ ສອນ ມັນເປັນຈັ່ງໃດ? ໝູຫັ້ນກໍຊິບໍ່ໄດ້ຍິງ ມັນເປັນຈັ່ງໃດ? ມັນເຂົ້າໝ່ອງເຈົ້າຢູ່ ແຕ່ວ່າ ແມ່ນ ມັນມານຳບ່ອນຂ້ອຍຢູ່. ເອີ ເຂົ້າໃກ້ຂະໜາດເນາະ. ເຮົາກໍເລັງໄວ້ຢູ່ ແຕ່ວ່າຄິດວ່າມັນຊິຢຸດ ກໍມັນກໍແມ່ນມັນຊິວ່າ ແມ່ນມັນຊິໄດ້ແລ່ນໄດ້ຫຍັງ ມັນຊິຢຸດ. ເອີ ມັນກໍຍ່າງໄປໂລດໆແລ້ວແຫຼະ. ວ່າຢາກເອົາຈັງຫວະງາມໆຫັ້ນແຫຼະ. ໂອ້ ຢາກເອົາແບບວ່າໝ່ອງໝັ້ນໃຈ ໂປ້ງດຽວຈອດວ່າຊັ້ນຊະ. ແມ່ນ. ໂອ້. ສະບາຍດີທຸກຄົນ ສະບາຍດີຕອນກາງຄືນເນາະ. ຄືນນີ້ກະເປັນເວລາປະມານ 3 ທຸ່ມເຄິ່ງແລ້ວນະ. ຄືມື້ນີ້ເຮົາກະຊິອອກໄປໄຕ່ຕາເນາະ. ຄືທີມງານເຮົານີ້ອອກໄປເບິດທຸກຄົນນະທຸກຄົນ. ຄືບໍ່ມີໃຜຢູ່ທັບເນາະ ເພາະວ່າເຮົາຂຶ້ນມານີ້ກະຫ້າຄົນນະ ກັບທີມງານເຮົາເນາະ. ເຮົາກະຊິຈັບຄູ່ກັບພານທອງມື້ນີ້ອອກໄປໄຕ່ຕາເນາະ. ສ່ວນພານໃຫຍ່ກະຈັບຄູ່ກັບພານເຜິ້ງນະ. ແຕ່ວ່າພານຮຽງລາວໄປຜູ້ດຽວເນາະມື້ນີ້. ພຸ້ນແຫຼະ ມີແຕ່ວ່າມື້ອື່ນເຊົ້າພວກເຮົາຈັ່ງຊິກັບມາຫາກັນອີກທີໜຶ່ງເນາະ. ຄືເຮົາໄປໄຕ່ຕານີ້ກະ ເຮົາໄປນອນໜ້າເລີຍນະທຸກຄົນ. ຄືເຮົາແບບວ່າໄຕ່ຕາໄປເລື້ອຍໆເນາະ ແບບວ່າງ່ວງນອນຢູ່ໃສກະຈັ່ງນອນຫັ້ນນະ. ມີແຕ່ມື້ອື່ນເຊົ້າທີມງານເຮົານັດກັນວ່າມາພໍ້ກັນອີກທີໜຶ່ງເນາະ. ໄປທຸກຄົນ ໄປລຸ້ນນຳກັນເນາະ ໄປຮັບໄປຊົມນຳກັນ ວ່າການອອກລ່າຂອງໝູ່ເຮົາໃນຄືນນີ້ຊິໝານຢູ່ບໍ່ເນາະ. ເພາະວ່າເຮົາມາກັນຫຼາຍຄົນນີ້ກະ ເຮົາກະບາງເທື່ອກະຊິມີໂອກາດຢູ່ທຸກຄົນ ແບ່ງກັນໄປເນາະ. ບາງເທື່ອຜູ້ໜຶ່ງບໍ່ໝານກະຜູ້ໜຶ່ງໝານກະຍັງຊິພໍໄດ້ແນວຢູ່ແນວກິນນະ. ເພາະວ່າເຮົາມາມື້ນີ້ກະຄືວ່າກະບໍ່ທັນໄດ້ໂຊກໄດ້ໝານຫຍັງເນາະ. ເຮົາກຳລັງຂຶ້ນມາໃໝ່ນະ ກຳລັງມາຮອດບຶງຄຳນີ້ເນາະ. ບໍ່ວ່າມາຮອດກະຝົນຕົກຄ່ຳເລີຍທຸກຄົນເອີຍ. ຄະແນນແຕ່ວ່າເຮົາມາຮອດໃກ້ທ່ຽງນະ ຝົນຈັ່ງຕົກເນາະ. ຄືມື້ນີ້ກະຝົນຕົກ ກະອາກາດກະດີຢູ່ເນາະ. ເທື່ອກະພວກເນື້ອພວກຫຍັງມັນກະຊິອອກນະ ເຮົາກະຊິໄດ້ມີໂອກາດເນາະ. ໄປທຸກຄົນ ບາດນີ້ ຈຸດທີ່ເຮົາຊິໄປໄຕ່ຕານີ້ກະຄືເຂດພູມັນນະທຸກຄົນເນາະ. ເພາະວ່າເຮົາກະມາໃໝ່ ແລ້ວກະຝົນມັນຕົກນະ ກະບໍ່ທັນໄດ້ຢາກໄປໄກ ຫຼືວ່າໄປທາງອື່ນເນາະ. ເພາະວ່າເຮົາກະໄປຈຸດທີ່ເຮົາເຄີຍໄປ ຄືເຮົາໄປນີ້ພູມັນນະ ກະຊິເລາະໄປເລື້ອຍໆຕາມທາງນີ້ແຫຼະເນາະ. ແຕ່ວ່າສ່ວນພານຮຽງກັບພານໃຫຍ່ ແລ້ວກະພານເຜິ້ງ ເພິ່ນຊິໄປທາງພູເອົາທຸກຄົນເອີຍ. ເພິ່ນຊິ ບາງເທື່ອພວກເພິ່ນໄປນອນອັນນັ້ນເນາະ ລັກທາງສັດທ່ຽວນະ ຄືວ່າພວກໝິ່ນພວກຮອນນີ້ທຸກຄົນ ແລ້ວວ່ານອນຕົ້ນໝາກໄມ້ເນາະ. ໂອ້ ເປັນຝົນເປັນລົມມາເລີຍທຸກຄົນເອີຍ. ຈັກຊິໄປຮອດໃສເນາະນີ້ ເປັນຄືຝົນຊິຕົກນະ ລົມແຮງຂະໜາດນີ້. ຢ້ານໂຍນອີກຢູ່ຝົນມື້ນີ້. ແຍກທາງກັນກັບພານທອງຫັ້ນທຸກຄົນເອີຍ ເພາະວ່າໄດ້ຍິນສຽງລະຫັດໝາກບືເນາະ. ເພິ່ນໃຫ້ເຮົາລົງລັດທາງລຸ່ມນະ ເພິ່ນໄປຕາມທາງຕົງເລີຍເນາະ ຄືເຮົາມາພຸ້ນ ເສັ້ນທາງພູມັນ. ແຕ່ຕອນນີ້ເຮົາລົງມາກໍບໍ່ເຫັນເພິ່ນນະທຸກຄົນ ຢ້ານເພິ່ນໄປທາງພຸ້ນເລີຍເນາະ ຢ້ານໄປທາງຕົງນະ ຢ້ານໄປທາງຖ້ຳໝາຫຍ້ຳຫຳເນາະ. ເພາະວ່າທີແລກວ່າເວົ້າກັນວ່າຊິໄປທາງນັ້ນ ແຕ່ວ່າເຮົາຄິດວ່າເພິ່ນລົງມາທາງນີ້ເນາະ ເຮົາກໍລັດລົງມາທາງນີ້ເລີຍ ກໍບໍ່ພໍ້ເພິ່ນຊ້ຳທຸກຄົນ. ນີ້ ເຮົາລົງມາທາງໜອງກົ້ນຫວດເນາະ ມີແຕ່ເຮົາຊິເລາະໄຕ່ຕາພຸ້ນແຫຼະ ໂຄ້ງໄປທາງກະຕິນທຸກຄົນ ໄປທາງໜ້າພຸ້ນເນາະ ແລ້ວກໍຊິໂຄ້ງມາທາງຖຽງນານ້ອຍນະ. ກໍຖືວ່າໄລຍະທາງກໍໄກສົມຄວນເຕີບທຸກຄົນເອີຍ. ນີ້ ແຕ່ເຮົາກໍຊິໄປຕາມທາງລົດເນາະ. ສ່ວນພານທອງເຮົາກໍບໍ່ຮູ້ວ່າໄປທາງໃດນະດຽວນີ້ ບາງເທື່ອເພິ່ນກໍໄປທາງຖ້ຳໝາຫຍ້ຳຫຳເນາະ ຫຼືວ່າບາງເທື່ອເພິ່ນບໍ່ເຫັນເຮົາ ເພິ່ນອາດຊິຫຼົບຄືນກໍມີເນາະ. ໄປ ໄປຕໍ່ໜ້າເລີຍທຸກຄົນເອີຍ. ໄປລຸ້ນໄປຕິດຕາມຊົມກັນເນາະ. ຕອນນີ້ກໍແຍກທາງກັນນະ ຄືວ່າເດີນດຽວນະນະ ກັບພານທອງເນາະ. ເຮົາກໍຊິຄ່ອຍເລາະໄຕ່ຕາໄປເລື້ອຍໆຕາມທາງນີ້ແຫຼະ ເພື່ອຊິໄປຮອດທາງກະຕິນ ກໍຄືຊິໄກເຕີບທຸກຄົນເອີຍ. ກໍຈັ່ງຊິໄດ້ແຍກມາຖຽງນານ້ອຍອີກທີໜຶ່ງເນາະ. ນີ້ທຸກຄົນເຫັນບໍ່? ເຮົາໄປກາງຄ່ຳກາງຄືນນີ້ອັນຕະລາຍນະທຸກຄົນເອີຍ. ແມງຍາວເນາະ. ມັນເຫັນໄຟ ມັນມານຳໄຟທຸກຄົນເອີຍ. ນີ້ ອັນຕະລາຍທຸກຄົນເອີຍ ອະສອລະພິດເນາະ. ຄືວ່າຝົນຕົກນີ້ ໂອ້ ອອກດີຂະໜາດນະທຸກຄົນ. ນີ້ ໃຄແຕ່ເຮົາຍ່າງຕາມທາງລົດນະ ເຮົາກໍພໍໄດ້ຍ່ຽງເນາະ ແຕ່ບາງຄັ້ງເຮົາກໍຍ່ຽງໄປນຳຂອກນຳຂ້າງຫຍັງ ບາງຄັ້ງເຮົາກໍບໍ່ໄດ້ເບິ່ງນະທຸກຄົນເອີຍ. ແຕ່ວ່າໂຊກດີນະ ບັງເອີນເຮົາເລືອດໄຟໄປທາງໜ້າກ່ອນເນາະ ເຮົາໄດ້ເຫັນໂຕມັນກ່ອນ. ອັນຕະລາຍທຸກຄົນເອີຍ ອັນຕະລາຍແຮງອີ່ຫຼີ ເພາະວ່າຝົນຕົກນະນີ້ ມັນອອກຂະໜາດເດີນີ້. ຝົນຕົກເບິ່ງແລງນີ້ເນາະ ພໍດີແຂ້ງປຽກນະນີ້. ບໍ່ວ່າແຕ່ອີ່ສັງນະ ນີ້ ເປັນປະເພດແມງຫຍອກແມງຍາວນີ້ກໍອອກດີທຸກຄົນເອີຍ. ນີ້ ໂອ້ ເຮົາຊິປ່ອຍໃຫ້ເພິ່ນໄປກ່ອນເນາະ ມີແຕ່ວ່າທາງໃຜທາງມັນຫັ້ນແຫຼະ ໃຫ້ເພິ່ນໄປທາງຂ້າງ ເຮົາກໍຊິໄປທາງໜ້າ. ເອົາ ຢ່າບຽດບຽນກັນເດີ ທາງໃຜທາງມັນເນາະ ຕ່າງຄົນຕ່າງຫາຢູ່ຫາກິນ. ໜ້າກົວຂະໜາດທຸກຄົນເອີຍ. ໂອ້ ໄປແລ້ວພຸ້ນ. ໄປ ຍ່າງຕໍ່ທຸກຄົນເອີຍ. ໂອ້ ພານທອງກໍບໍ່ເຫັນເລີຍເນາະ ຈັກວ່າໄປຖີບໃດແທນໃດ ແຍກກັນໂດຍບໍ່ຕັ້ງໂຕນະ ໝູ່ເຮົາກໍດີເນາະ. ເພາະວ່າໄດ້ຍິນສຽງລະຫັດບັກເບີເພິ່ນບັດ ເພິ່ນໄປເຂົ້າທາງໜ້ານະ ເພິ່ນໃຫ້ເຮົາລົງມາທາງລຸ່ມເນາະ. ເຮົາກໍເຂົ້າໃຈວ່າເພິ່ນໃຫ້ເຮົາລົງມາລຸ່ມເລີຍ ໃຫ້ມາລັດກັນຢູ່ລຸ່ມ ແຕ່ວ່າເຮົາມາລັດເພິ່ນຢູ່ລຸ່ມແລ້ວບໍ່ເຫັນເນາະ. ເຮົາກໍເລີຍ ເອົ້າ ເຮົາກໍວ່າຊື່ທາງເຫຼືອຈຳທາງເມືອໄດ້ຢູ່ດອກ ເຮົາກໍຊິໂຄ້ງເມືອຕາມທາງນີ້ຊະ ເພາະວ່າເພິ່ນຫັ້ນຊຳນານທາງຢູ່ແລ້ວເນາະ ບໍ່ວ່າເພິ່ນຈະໄປທາງໃດກໍຄືວ່າບໍ່ຕ້ອງຫ່ວງນະ ສຳລັບພານທອງເນາະ. ແຕ່ວ່າເຮົາກໍຈື່ແດ່ບໍ່ແດ່ ແຕ່ວ່າຈຳໄດ້ຢູ່ທາງໂຕນີ້ ຄືທາງນັ້ນແຫຼະ ກັບທັບເຮົາ ແຕ່ວ່າເມືອອີກທາງໜຶ່ງນະ ເມືອທາງຫ້ວຍກະຕິນພຸ້ນເນາະ. ຕອນນີ້ກໍຖືວ່າເດິກແລ້ວທຸກຄົນເອີຍ ເຮົາກໍບາງເທື່ອກໍຊິຂ້ຽວຍ່າງແດ່ທຸກຄົນ ບາງເທື່ອເຮົາກໍເນາະ ຊອມໄປນຳຖອກນຳທາງນີ້ ໄຕ່ຕາໄປເລື້ອຍໆນີ້. ແຕ່ວ່າເຫດການກໍຄືງຽບນະ ເຮົາລົງມານີ້ເນາະ ເພາະລະຫັດບັກເບີກໍຄືວ່າທຸກຄົນເອີຍ ບັດພໍເຮົາລົງມາແລ້ວກໍງຽບເນາະ ມິດເລີຍນະ. ຈັກວ່າມັນໄປຈັ່ງໃດເນາະ ຫຼືວ່າມັນລົມແຮງທຸກຄົນ ຕອນນັ້ນຫົວລົມອອກເນາະ ບາງເທື່ອມັນຊິຖືກກິນໝູ່ເຮົາ ແລ້ວມັນກໍອັກ ບາງເທື່ອມັນກໍໄປໜ້າເລີຍເນາະ. ເພາະວ່າປ່າທີ່ເຮົາລົງມາມັນກໍຮົກແຮງນະ ແນມພຸ່ມໄມ້ກໍຈົນບໍ່ສອດທຸກຄົນ. ໄປ ຍ່າງຕໍ່ທຸກຄົນ. ໂອ້ ພໍ້ແຕ່ງົວທຸກຄົນເອີຍ ຍ່າງມາມັນໃກ້ໆມັນເນາະ. ຄືຊິງົວຈູດຽວນີ້ແຫຼະ ທີ່ເຂົາໄປກິນເຄື່ອງປູກຂອງຝັງເຮົາ ຢູ່ຖຽງນານ້ອຍເຮົາເນາະ. ງົວຊາວບ້ານເຂົາຈະມາປ່ອຍນີ້ແຫຼະ ແຖວເຂດບໍລິເວນພູມັນນີ້ທຸກຄົນ. ໂອ້ ຕື່ນເຮົາເນາະ ໂອ້ ແຕກອື່ນໆເລີຍນະ. ໂອ້ ຢືນລຽນກັນສະຫຼາຍທຸກຄົນເອີຍ. ໂອ້ ຝູງໃຫຍ່ຂະໜາດນະ ງົວກໍເນາະ ຖືວ່າ ປົບເຮົາລະແຕກມາຢືນຢູ່ນີ້ນະ. ງົວກໍຊິໄຄແດ່ໜ້ອຍໜຶ່ງທຸກຄົນ ມັນກໍຊິບໍ່ກ້າປານໃດເນາະ. ແຕ່ຖ້າວ່າຄວາຍນີ້ ໂອ້ ອັນຕະລາຍທຸກຄົນເອີຍ ຖືກໂຕມັນຮ້າຍ ແບບວ່າໂຕມັນແບບວ່າມັນເກັ່ງ ມັນແລ່ນໃສ່ເຮົານະທຸກຄົນ. ແຕ່ກໍໄວ້ໃຈບໍ່ໄດ້ເນາະພວກນີ້ ບາງເທື່ອມັນຄິດວ່າເຈົ້າຂອງມັນ ມັນແລ່ນໃສ່ກໍມີທຸກຄົນ. ເຮົາກໍຕ້ອງຄອຍລະມັດລະວັງເນາະ. ໝູ່ເຈົ້ານີ້ ແລ່ນໄປໜ້າເລີຍບັດນີ້. ເອົາ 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 ເອົາ. ກັບມາຮອດແລ້ວທຸກຄົນເອີຍ ແຕ່ກໍບໍ່ທັນຮອດຖຽງເຮົານະເນາະ ຄືຮອດຖຽງພໍ່ໃຫຍ່ກະເຊົານີ້ ຖຽງເຖົ້າພໍ່ຂ້າງໆນີ້ແຫຼະນີ້. ໂອ້ ຍ່າງອ້ອມໝົດທີບນະ ພວກເຮົາເຂົ້າທາງພູມັນເບື້ອງນັ້ນເນາະ ລົງມາທາງໜອງກົ້ນຫວດ ວ່າຊິພໍ້ພານທອງກໍບໍ່ພໍ້ ເຮົາໂຄ້ງມາເລີຍນະ. ນີ້ ກຳລັງຮອດຖຽງເຖົ້າພໍ່ ແຕ່ວ່າຮອດນີ້ກໍສ່ຳຮອດຖຽງເຮົານະເນາະ. ໂອ້ ຖຽງເຮົາຢູ່ເບື້ອງນະ ຂ້າມຮ່ອງໄປກໍເຫັນນະ ແຕ່ບໍ່ຮູ້ວ່າພານທອງນີ້ມາຫຼືບໍ່ເນາະ ເພາະວ່າແຍກກັນໄປ ບາງເທື່ອເພິ່ນບໍ່ເຫັນເຮົາ ບາງເທື່ອເພິ່ນອາດຊິມາທັບນະ ຫຼືວ່າເພິ່ນນຳເຮົາມາເນາະ ເພິ່ນຢ້ານເຮົາຫຼົງທາງບາງເທື່ອເນາະ. ໄປທັບພຸ້ນທຸກຄົນເອີຍ ໄປເບິ່ງວ່າເພິ່ນມາແລ້ວບໍ່ເນາະ. ສ່ວນຕາພໍ່ນີ້ກໍຄືວ່າບໍ່ທັນມາເດ້ເນາະ ເພາະວ່າຍາມນີ້ກໍລົງໄຮ່ໄຖນານີ້ ແລ້ວກໍປາເປັນຖຽງຫ້າງເດ້ນະ. ລາວກໍບໍ່ຄ່ອຍໄດ້ຂຶ້ນດອກຍາມນີ້ ເພາະວ່າຍາມນາເນາະ ແລະ ແລ້ວໄຮ່ແລ້ວນາ ລາວຈັ່ງຊິຂຶ້ນມາອີກທີໜຶ່ງນະ. ຄືລາວກໍຕ້ອງຂຶ້ນມາຢູ່ແລ້ວເນາະ ເພາະວ່າລາວມາຫານ້ຳມັນຍາງລາວຫັ້ນແຫຼະ ພໍໄດ້ຄ້ຳໄດ້ຂາຍເນາະ ພໍໄດ້ໃຊ້ໃນຄອບຄົວເນາະ. ໄປ ເຮົາເມືອທັບພຸ້ນ. ຄືວ່າການຂົ້ວຂອງເຮົາມື້ນີ້ກະຖືວ່າບໍ່ໝານເດ້ທຸກຄົນ ເພາະວ່າເຮົາໄຕ່ຕາກາງຄືນ ຄືວ່າຊ່ວງນີ້ມັນກະບໍ່ຄ່ອຍໝານດອກທຸກຄົນ ເພາະວ່າມັນບໍ່ແມ່ນຍາມໝາກໄມ້ເນາະ ຫາຍາກຍາມນີ້ທຸກຄົນ. ຄັນວ່າຄືເດືອນ 9 ເດືອນ 10 ຊິໄຄແນ່ເນາະ ເພາະວ່າຍາມນັ້ນມັນເປັນຍາມໝາກແຕ້ນະ ກັບໝາກບົກ ກະຊິພໍມີໂອກາດແນ່ເນາະ. ແຕ່ວ່າທີມງານເຮົາສ່ວນທີ່ເຫຼືອນີ້ກໍຄືຊິບໍ່ທັນມາດອກ ຄືພານເຜິ້ງກັບພານໃຫຍ່ ແລ້ວກະພານຮຽງເນາະ ຢ້ານຊອດແຈ້ງພຸ້ນແຫຼະໝູ່ເພິ່ນ. ໄປເບິ່ງວ່າພານທອງມາແລ້ວຫຼືບໍ່ເນາະ. ໂອ້ ມາແລ້ວນີ້ ເລາະຫາເຮົາຈົນເມື່ອຍເວີຍ ເຮົາກໍເລາະຫາໂຕຈົນເມື່ອຍ. ໂອ້ຍ ການ ເຮ ເຮົາລົງໄປໜອງກົ້ນຫວດຫັ້ນເດ ເຮົາຄິດວ່າໂຕໃຫ້ເຮົາລົງຫັ້ນ ເຮົາໃຫ້ໂຕໄປຍິງຫອນ. ໂອ້ຍ ເຮົາເຂົ້າໄປມັນບໍ່ເຫັນ ໄປເຮົາກໍພໍ້ຫອນອີກ. ເອີ ໂຕໜຶ່ງອີກ. ໂອ້ ໂຕພໍ້ຫອນບໍ່? ບໍ່ໄດ້ຍິງແມ່ນບໍ່? ບໍ່ຍິງ ອອກລັດໃໝ່ ບືນເຊົ້າບໍ່? ໂອ້ ເຮົາແຮງເມື່ອຍ ເຮົາບໍ່ຖີບ ເຮົາໄດ້ຍິນສຽງງົວຕື່ນ ເຮົາຄິດວ່າໂຕລົງພຸ້ນແຫຼະ. ເອີ ຕື່ນເຮົານີ້ແຫຼະງົວ ມັນຈັ່ງອຸ່ນໃຈແດ່. ເຮົາກໍຄິດຢູ່ວ່າໂຕຄິດຢ້ານເຮົາຫຼົງທາງແນ່ນອນ. ພໍດີເຮົາລົງໄປຮອດລຸ່ມ ເຮົາກໍຈຳກຳໄດ້ເດ້ ເຮົາຈື່ໄດ້. ເຮົາວ່າໂຄ້ງບໍ່ນີ້ ທາງກະຕິນ ເຮົາໂຄ້ງມາເລີຍ ຍ່າງເຫາະບໍ່ຖີບ. ຮະ ຢ່າມັນ ຢ່າມັນຜິດພາດດະ ບືນເຊົ້າຈັ່ງວ່າກັນໃໝ່. ມາຮອດທັບແລ້ວທຸກຄົນເອີຍເນາະ ຄືພານທອງເພິ່ນມາກ່ອນພໍດີນະ ເພິ່ນຢ້ານເຮົາຫຼົງທາງເນາະ ເພິ່ນກະນຳມາທາງເກົ່າ ແຕ່ວ່າເຮົາລົງໜອງກົ້ນຫວດ ເຮົາລັດມາທາງກະຕິນເລີຍນະ. ແຕ່ວ່າທາງເຮົາມາກໍຖືວ່າໄກສົມຄວນເຕີບເນາະ ກໍຫຼາຍກິໂລຢູ່ ຍ່າງຈົນປວດຂາທຸກຄົນເອີຍ ເພື່ອມາຮອດເນາະ. ແຕ່ວ່າທີມງານເຮົາກໍບໍ່ທັນມາພໍຄົນນະ ຄືທີມງານເຮົາໄປຫັ້ນເນາະ ມີແຕ່ວ່າລໍລຸ້ນນຳເພິ່ນພຸ້ນແຫຼະ ມື້ອື່ນເຊົ້າພຸ້ນເນາະ ເພື່ອເພິ່ນມາ. ເພາະວ່າສຳລັບເຮົານີ້ຄືວ່າລາບໍ່ໄດ້ແລ້ວມື້ນີ້ ຄືວ່າບໍ່ພໍ້ຫຍັງເນາະ ມີແຕ່ວ່າຊິພັກຜ່ອນພຸ້ນແຫຼະ ມື້ເຊົ້າຈັ່ງວ່າກັນໃໝ່ທຸກຄົນເອີຍ. ສະບາຍດີຕອນເຊົ້າອີກທີໜຶ່ງທຸກຄົນ ແຈ້ງຫູແຈ້ງຕາແລ້ວເນາະ. ຄືຕອນນີ້ກຳລັງຕີ 5 ເຄິ່ງນະ ທີມງານເຮົາກໍຄືບໍ່ທັນມາພໍຄົນເນາະ ແຕ່ວ່າກໍໄດ້ຍິນສຽງກະບັງຢູ່ບາດໜຶ່ງນະເບື້ອງນີ້ ຄືພານໃຫຍ່ກໍບໍ່ທັນມານະ ກັບພານເຜິ້ງເນາະ ພານຮຽງກໍບໍ່ທັນມາຄືກັນທຸກຄົນ. ສ່ວນພານທອງເພິ່ນກໍອອກໄປລັດເຊົ້າເນາະ ມື້ເຊົ້ານີ້ເນາະ. ເຮົາກໍມີແຕ່ວ່າຊິໜຶ້ງເຂົ້າໜຶ້ງນ້ຳຖ້າທີມງານເນາະ ເພາະວ່າຖ້າພວກເພິ່ນມາພຸ້ນແຫຼະ ຈັ່ງວ່າກັນໃໝ່ທຸກຄົນບັດນີ້. ເກີບ ເກີບ ໂອ້ ນອນເບິດຄືນເວີຍໂຕ. ເອົ້າ ກໍມັນແດດອອກ ອອກລ້າແລ້ວໝູ່ເຮົາມື້ນີ້ເດີ ຈັດໃຫ້ເດີລູກເດີ ໄປຂົ້ວແມງກາເຂົານີ້ແຫຼະ. ມາເຮົາກໍນອນຄືນນີ້ໃຫ້ເພິ່ນຢູ່ທັບເນາະ ບໍ່ໄດ້ໄປໃສ. ການ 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 ໂອ້ ໝໍການກະ ອອກລ້າແລ້ວເວີຍ. ເບິ່ງອາກາດກ່ອນ ແຕ່ວ່າຕອນນີ້ມັນຄຶ້ມແຮງຢູ່ ບໍ່ວ່າຝົນຕົກຄືນນີ້ ມັນແຈ້ງມັນຍັງຈັ່ງອອກໝູ່ເຮົາ. ບັກຫຼ້າຈະໄປໃສ ໄປນຳພານທອງບໍ່ຈັກ. ໂອ້ ໝໍຫຼາຍ ເກົາໃຫ້ໝໍການຍັງໄງເລີຍນະ. ທີແລກເຮົາຄິດວ່າເພິ່ນໄປນຳພານທອງໄດ້. ໂອ້ ໂຕນອນຢູ່ເທິງໂອ້ຍ. ອັນໃດໂຕຫົວໜ້າທີມໄດ້ໂຕອັນໃດ ແຕ່ມັນແດດແລ້ວ ອອກລ້າໄດ້ໝູ່ເຮົາມື້ນີ້. ໂອ້ ເຮັດຫຍັງລະດຽວນີ້ໝໍນີ້ ເກົາໃຫ້ເຂົາບໍ່? ໜາວເຮີ້ຍເກີບ. ໂອ້ ໝໍລະ ແລ່ນຟວດໆມາບາດດຽວ. ນີ້ຢູ່. ເກີບເອີຍ ໜາວບໍ່ເຮີ້ຍ? ຫືມ? ໜາວບໍ່? ຫືມ? ມານອນບໍ່ຕິ? ອຶບ ໂອ້ ອຶບ ໂອ້ຍ. ເກີບ ອ້າວ ໝອນ. ສ່ວນເຄື່ອງປູກຂອງຝັງເຮົາກະ ໂອ້ ກະຄືຊິລອດຢູ່ດອກເນາະນີ້ ເບິ່ງຄືຕິດຢູ່ທຸກຄົນ. ແຕ່ເຮົາກະຊິຫົດນ້ຳເພີ່ມເນາະ ຫົດໜ້ອຍໜຶ່ງນະ ໃຫ້ຮາກມັນຊື່ນນີ້. ຕົ້ນໝາກຫຸ່ງເຮົາແຖວມາບາດນີ້ ໂອ້ ຕົ້ນນີ້ເສລະ ນີ້ ໝໍນີ້ຍັກເສລະ. ນີ້ເດ້ ສວນຕົ້ນໝາກພິກເຮົາ ຄືວ່າເລີ່ມເປັນໝາກແລ້ວນະທຸກຄົນ ແຕ່ກໍບໍ່ທັນໄດ້ປານໃດເນາະ. ນີ້ ໂອ້ ໝາກໃຫຍ່ຢູ່ເດ້ ນີ້ກຳລັງຈໍໝາກ. ຝົນກໍຢຸດຕົກຄັກລະມື້ນີ້ ຕົກວານນີ້ວ່າແຫ້ງແຂງປຽກຢູ່ ແຕ່ວ່າແຖວບໍລິເວນເຮົາປູກຂອງນີ້ເນາະ ເພາະວ່າມັນຮົ່ມໄມ້ນະ ນ້ຳມັນບໍ່ສອດປານໃດທຸກຄົນ. ນີ້ມັນແກ້ວເຮົາ ໂອ້ ນີ້ເດ້ ຄືວ່າຊື່ນດີນະນີ້ເນາະ ກຳລັງຊື່ນແດ່ນີ້ ຄືຊິຕິດດອກ ແຕ່ວ່າເຮົາກະຊິຫົດນ້ຳເສີມນະ ຫົດແບບບາງໆ ພົ່ມໆ ເອົາເນາະ ເພາະວ່າຢາກໃຫ້ມັນດິນເຢັນ ແລ້ວກະເພື່ອຮາກມັນຕິດງ່າຍເນາະ. ນີ້ສວນຜັກບົ້ງເຮົາ ຄືວ່າຊູຍອດໄດ໋ນີ້ ຖືວ່າຄືຊິຕິດດອກເນາະ. ນີ້ ອາໄສກິນຊຸມນີ້ແຫຼະ ຍາມມັນແຕກຍອດມັນກະຫຼາຍແດ່ ເຮົາກະພໍໄດ້ລວກກິນຄືວ່ານີ້ ແຕ່ວ່າມັນແກ້ວກະຊິຫຼາຍກວ່າຜັກບົ້ງເນາະ. ນີ້ຄືວ່າຫຼາຍນະ ຫຼາຍສົມຄວນເຕີບ. ທ່ຽວນີ້ໄດ້ສອງຢ່າງມາທຸກຄົນເນາະ ຄື ສາມຢ່າງນະ ເພາະວ່າກະມີຜັກບົ້ງນຳ ມັນແກ້ວ ແລ້ວກະໝາກຫຸ່ງ. ທ່ຽວໜ້າເຮົາຊິພະຍາຍາມເອົາແນວອື່ນມາປູກ ຫຼັກໆ ກະຢາກໄດ້ໜໍ່ກ້ວຍມາປູກເດ້ ຕົ້ນກ້ວຍເນາະ. ນີ້ຊິເອົາມາແຊມໃສ່ເບື້ອງນັ້ນກ່ອນ ຕົ້ນກ້ວຍ ຖ້າໄດ້ເອົາມາເນາະ ຫາໜໍ່ນ້ອຍ ໜໍ່ນ້ອຍມັນນະ ຄັນເຮົາໄດ້ເອົາມາ ເພາະວ່າເຮົາກໍບໍ່ທັນມີຮົ້ວໃຫຍ່ນະ ຍັງຍາກຢູ່ວ່າຊັ້ນຊະ ກັບການເຮັດຮົ້ວໃຫຍ່ນີ້ ເພາະວ່ານ້ຳໝາກຈັບມັນກໍບໍ່ທັນໄດ້ເອົາຂຶ້ນມາ ຄືເຮົາຊື້ແລ້ວກໍພັນໃຫຍ່ເນາະ ສອງໂຄ້ງເນາະ ຄົນລະໂຄ້ງ ຢູ່ເຮືອນພັນໃຫຍ່ກໍຍັງຢູ່ຫັ້ນຢູ່ທຸກຄົນ. ເຮົາບໍ່ທັນມີໂອກາດເອົາລົດໄຖຂຶ້ນມານະ ເພາະວ່າຖ້າເຮົາບໍ່ໄດ້ເອົາລົດໄຖຂຶ້ນມາໃນງວດໜ້າ ຫຼືວ່າງວດຕໍ່ໄປນີ້ ບັດແລ້ວບັດຝົນຕົກແຮງນີ້ ເຮົາບໍ່ມີໂອກາດເອົາລົດໄຖມານະທຸກຄົນເນາະ ເພາະວ່າມັນເຂົ້າສູ່ໜ້າຝົນນະ. ນີ້ ທ້ອງຟ້າກໍຍັງຄຶ້ມຢູ່ ຈັກຊິໄດ້ອອກຄົວຈັກບໍ່ເນາະມື້ນີ້. ຖ້າວ່າມັນຄຶ້ມແນວນີ້ເລີຍ ເຮົາກໍຊິບໍ່ມີໂອກາດອອກຄົວນະທຸກຄົນເນາະ ເພາະວ່າແດດບໍ່ອອກນີ້ ໃບຕອງມັນບໍ່ກ້າມ ຫຼືວ່າມັນບໍ່ມີແສງນີ້ ແມງກາກມັນອາດບໍ່ລົງນະ ຫຼືວ່າມັນບໍ່ອອກຕາຖ້ຳເນາະ ເຮົາກໍຊິບໍ່ໄດ້ຄົວ. ພຸ້ນແຫຼະ ຟັງເບິ່ງເນາະ ຖ້າທີມງານມາຈັ່ງປຶກສາກັນໃໝ່. ໂອ້ ນີ້ ໂອ້ ຖືວ່າຕິດຄັກແລ້ວນະນີ້ ສວນຜັກຫອມເຮົານີ້ ອາໄສຕົວນີ້ແຫຼະ ໝານໝາກເບີ ຖ້ຽວກ່ອນທີ່ພານໃຫຍ່ຈັດໃຫ້ນີ້ກະ ປູກນຳກິນນຳນະ ເພາະວ່າເຮົາກຳລັງເລີ່ມປູກເນາະ ກຳລັງຕິດທຸກຄົນເອີຍ. ນີ້ ປົງຍອດໄປຈິໄປແຈະບໍ່ນີ້ ວ່າໄດ້ຝຸ່ນໄຟເນາະ. ນີ້ ເຮົາເອົາຝຸ່ນນີ້ໃສ່ ຝຸ່ນທີ່ນີ້ແຫຼະ ທີ່ໄຟໄໝ້ ຄອນໄມ້ນີ້ ນີ້ໃສ່ນີ້ ຖືວ່າເລີ່ມງາມນະ ນີ້ເລີ່ມຕິດນຳລະ. ສ່ວນເຄື່ອງປູກຂອງຝັງເຮົາຕົວນີ້ກະ ໂອ້ ຄືວ່າງົວຄວາຍກິນນຳໄປຫຼາຍເນາະ. ນີ້ ເສຍດາຍເດ້ ບໍ່ມີແນວອັນອ້ອມໄວ້ບັດນີ້ ເພາະວ່າເຮົາກໍບໍ່ຄ່ອຍມີເວລານະ ຢູ່ນີ້ກະພາກັນອອກຫາຢູ່ຫາກິນເນາະ ກໍບໍ່ມີເວລາເຮັດມັນ ກໍວ່າຊິເຮັດຮົ້ວຕັດໄມ້ໄຜ່ໄມ້ຫຍັງມາອັນນ່າ ມາແອ້ມ ຫຼືວ່າມາເຮັດຮາວກະຍາກທຸກຄົນ ມັນຢູ່ໄກເນາະ ຜູ້ ຢູ່ເທິງພູພຸ້ນ ຄັນວ່າເຮົາຊິໄປເອົາກະຊິບໍ່ມີເວລາຫາກິນ ຫຼືວ່າຄົວນະ. ທີມງານວ່າເນັ້ນຄົວກ່ອນ ຫາກິນກ່ອນ ຕົວນີ້ຈັ່ງວ່າກັນໃໝ່ນີ້. ໝາກແຕງກໍ ໂອ້ ເລີ່ມຊິສັກຂ້າງໄດ້ນະ ແຕ່ວ່າຫຼາຍຢູ່ ເບື້ອງນັ້ນງົວກິນເນາະ ງົວກັດໄປນຳນະ. ແຕ່ວ່າໝາກແຕງໄທເຮົາກໍປູກນະທຸກຄົນເນາະ ມັນກໍກຳລັງຕິດນະ ເຮົາປູກສອງສາມຂຸມ ນີ້ ນີ້ເລີ່ມໃຫຍ່ແດ່ແລ້ວເດ້ນີ້. ນີ້ ຄັນວ່າບໍ່ມີແນວເຮັດມັນນີ້ ອີກເດືອນໜຶ່ງສອງເດືອນ ເລີ່ມຈໍດອກຈໍໝາກແລ້ວທຸກຄົນນີ້. ດຽວເຮົາຊິເອົາຝຸ່ນມາໃສ່ເນາະ ບາດແລ້ວນີ້ ສາມຕົ້ນຂຸມນີ້ ເພາະວ່າເຮົາປູກກະປະມານນີ້ເດ້ 4 ຫາ 5 ເມັດນະ ຫຼືວ່າຫາ 5 ໄນເນາະ. ນີ້ເຮົາປູກໄດ້ສາມສີ່ຕົ້ນ ຖືວ່າສົມບູນຕົວນີ້. ກໍຊິມີແນວຫັ້ນກໍເກີດຢູ່ນີ້ທຸກຄົນ ນີ້ຖືວ່າໃຫຍ່ເຕີບແລ້ວນະ ສ່ຳນີ້ ນີ້ ນີ້ ໂອ້ ນີ້ ເຮົາກໍສັກຫຼັກໄມ້ໄວ້ນະນີ້ ແອ້ມໄວ້ທຸກຄົນ ສັກໄວ້ເນາະ ຢ້ານທີມງານເຮົາມາບໍ່ເຫັນ ເພາະວ່າມັນຍັງນ້ອຍ ຢ້ານເຂົາເຈົ້າຢຽບ ກັບ ຫຼືວ່າທີມງານອື່ນມາກໍແລ້ວແຕ່ນະ ເພາະວ່າຢ້ານໝູ່ບໍ່ເຫັນວ່າຊັ້ນຊະ ວ່າເຮົາປູກຂອງປູກສິ່ງ ເຮົາກໍຊິສັກໄມ້ໄວ້ ເປັນອ້ອມໄວ້ນະນີ້ ນີ້ ອ້ອມໄວ້ໃນນີ້ເນາະ ນີ້ ເພື່ອໝູ່ເຫັນໄມ້ ໝູ່ກໍບໍ່ຢຽບຢູ່ແລ້ວແຫຼະເນາະ ເພາະມັນໄມ້ສັກ. ນີ້ ນີ້ເດ້ ນີ້ຂຸມນີ້ເຫັນຮອຍຢຽບ ນີ້ ມີໄມ້ໜຶ່ງ ຈັກຊິຮອຍຕີນຜູ້ໃດນີ້ ເພິ່ນຢຽບໄມ້ຈົນໜຶ່ງນີ້. ນີ້ມັນເກີດຕົ້ນດຽວຄຸ້ມນີ້. ຮຽບຮ້ອຍເບິດທຸກຄົນເອີຍ. ຄືວ່າໃຫ້ນ້ຳສອງລະບົບເນາະ ໃຫ້ທັງເທິງຮາກ ແລະ ທັງໃບນະນີ້ ນີ້ ເຈີເຄື່ອງພົ່ນນ້ຳເຂົ້າໄປ ຄືວ່າໄດ້ຊຸ່ມທັງໃບທັງຮາກທຸກຄົນເອີຍ. ນີ້ ນີ້ ໂອ້ ຄືຊິຕິດຢູ່ດອກບາດນີ້ ນີ້ ແບບວ່າເລີ່ມຊື່ນແຮງແລ້ວເດ້ ເພາະວ່າເພິ່ນເນາະ ໄດ້ກິນນ້ຳທັງໃບທັງຮາກ. ໂອ້ ກໍບໍ່ຕິດເບິດນີ້ຄັກນະບາດນີ້. ທີມງານເຮົານີ້ຊ່ຳຊິກິນ ຫຼືວ່າທີມງານອື່ນທີ່ເຂົາມາພັກມາເຊົ່ານີ້ກໍພໍໄດ້ເຂົາກິນນຳນະ. ຫຼັກໆກໍຊິກິນຍອດມັນນີ້ແຫຼະທຸກຄົນ ນີ້ຄືຍອດຜັກບົ້ງກັບຍອດມັນແກ້ວນີ້. ໂອ້ ແຊບນະທຸກຄົນ ແລ້ວກໍມີວິຕາມິນເນາະພວກນີ້ເນາະ. ຄືຄືນນີ້ເຮົາກະ ນີ້ ເຮົາເດັດເອົາໄປຕົ້ມສູ່ທີມງານກິນເກືອບເບິດນະ ຍອດມັນນີ້ ນີ້ ເຮົາເດັດໄປເນາະ ເຫຼືອແຕ່ຕໍມັນ ເພາະວ່າເຮົາກໍບໍ່ມີກັບເຂົ້າເດ້ ມາໃໝ່ເດ້ເນາະ ຄືນນີ້ກໍບໍ່ທັນໄດ້ມີຫຍັງ ກໍອາໄສເພິ່ນນີ້ແຫຼະນີ້ ຄືວ່າເດັດໄປກິນເກືອບເບິດ ຄືວ່ານີ້ ນີ້ມີແຕ່ຕໍ ໄປລວກກິນຖືວ່າແຊບນະທຸກຄົນເອີຍເນາະ ກິນກັບປົ່ນກັບແຈ່ວຄັກນະ. ທີມງານເຮົາກໍໃສ່ຢ່າງໃຫຍ່ເລີຍ ຂະໜາດພານໃຫຍ່ຍັງ ໂອ້ ເຈົ້ານີ້ເຮັດຄັກແລ້ວວ່າ ລວກຖືວ່າແຊບ ວ່າເຮົາລວກແລ້ວເຮົາມາຊາວເກືອແປ້ງນົວ ແຊບແລ້ວທຸກຄົນເອີຍ ມັນກໍນົວໄປໃນໂຕມັນເນາະ. ໄປຫົດຜັກຫົດຊິງກັບມາທັງໝໍ້ເຂົ້າທຸກຄົນ ໃກ້ຊິໄດ້ທີ່ແລ້ວເນາະ ນີ້ຂຶ້ນອາຍຂຶ້ນຄວັນນະ ແຕ່ວ່າເຮົາຈູໄຟອີກຈັກໜ້ອຍໜຶ່ງ ຖ້າອີກບໍ່ເກີນ 10 ນາທີ ຖືວ່າໄດ້ທີ່ເລີຍນະທຸກຄົນເອີຍ. ເພາະວ່າເຮົາໜຶ້ງແນວນີ້ກໍດີອີກແບບໜຶ່ງນະ ໜຶ້ງໃສ່ໝ້ວຍເນາະ ມັນກໍຊິບໍ່ໄດ້ເຊັກທຸກຄົນ ຄືໜຶ້ງໜ້າດຽວເລີຍນະ ນີ້ ຄືເຮົາເບິ່ງທາງເທິງນີ້ກໍຮູ້ເລື່ອງແລ້ວເນາະ ວ່າມັນໄດ້ທີ່ ຫຼືວ່າມັນສຸກຄັກ ເຮົາກໍເອົາໄປໃສ່ໄດ້ເລີຍນີ້ ນີ້ຂຶ້ນອາຍຄັກແລ້ວບາດນີ້. ໂອ້ ໝໍນີ້ເກີບ ເຮີ້ຍ ຈະໄດ້ເມື່ອຍແຮງບໍ່ມາບາດນີ້ ສະມາມີແຕ່ນອນໝໍນີ້ ເຂົາໄປຮອບທີບແລ້ວ ໝາກລາຍກຳມະການແລ່ນເດາະຢູ່ ໝໍນີ້. ເອົາ ນອນໆ ພັກຜ່ອນຊັ້ນໂຕ. ເກີບ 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 ໂອ້ ໝໍນີ້ເຮັດຈັ່ງໃດເວີຍ ນອນຄັກນອນແນ່. ຢຽບຂອດຂີ້ເຖົ້າເລີຍເກີບ. ຕົ້ມນ້ຳກິນທຸກຄົນ ບາດນີ້ ເພາະວ່າເຮົາຢູ່ປ່າຢູ່ດົງນີ້ ເຮົາຕ້ອງຕົ້ມນ້ຳກິນເນາະ. ນີ້ ເພາະວ່ານ້ຳກະ ມັນຍັງເປັນນ້ຳໃບຕອງຢູ່ນະທຸກຄົນເອີຍ. ນີ້ ມັນກະບໍ່ທັນໃສເນາະ ເອົາໃນຮ່ອງເຮົານີ້ແຫຼະ ເພາະວ່າເຮົາກະບໍ່ທັນໄດ້ອອກຂ້າງນອກນະ. ນ້ຳຢູ່ນອກກໍມີ ແຕ່ມັນຢູ່ໄກເນາະ ມັນຊິຢູ່ນຳໂບກນຳຫຍັງ ກໍຊິໃສກວ່າຢູ່ໃນຫ້ອງນີ້ຢູ່. ແຕ່ວ່າເຮົາກະກິນໂຕນີ້ໄປກ່ອນ ນີ້ ຕົ້ມໃສ່ແກ່ນຢາເນາະ ຫຼືວ່າມັນມີຕົ້ນຢານະ ທີ່ຫົວໜ້າໃຫຍ່ເພິ່ນເອົາມາແຕ່ກີ້ເນາະ. ຈັກຕົ້ນຫຍັງນະ ເຮົາກໍບໍ່ຮູ້ດອກ ເພິ່ນວ່າຕົ້ນຢານີ້ແຫຼະ. ນີ້ ຕົ້ມນ້ຳລໍຖ້າທີມງານ ຖ້າທີມງານບໍ່ທັນມາງ່າຍກະ ເຮົາຊິໄດ້ໄປຫາຟືນຫາດົວພຸ້ນແຫຼະ ມາເພີ່ມມາເສີມໄວ້ເນາະ. ຄັນວ່າເພິ່ນມາໄວ ບາງເທື່ອກໍບໍ່ໄດ້ໄປ ເພາະວ່າບາງເທື່ອເພິ່ນໄດ້ແນວຢູ່ແນວກິນມາ ກໍພໍໄດ້ເຮັດ ພໍໄດ້ສູ່ກັນກິນ ແລ້ວກໍຊິອອກຄົວເນາະ. ມື້ນີ້ຢ້ານມັນສວຍທຸກຄົນເອີຍ ວ່າຕາເວັນກໍເລີ່ມຂຶ້ນ ມັນເລີ່ມມີແສງແດ່ແລ້ວເນາະ ກໍຄືຊິຄົວໄດ້ຢູ່ດອກ ຄັນຝົນບໍ່ຕົກນີ້ ມັນເລີ່ມແຈ້ງແດ່ແລ້ວ. ດຽວກະລຸກ ລຸກ ລຸກ ລົງນອນລຸມ ໂອ້ ໝໍນີ້ເອີຍ. ຮົກຂະໜາດນະ ໝໍຂຶ້ນມາກໍດີ ຈັກຮົກຫຍັງ ຕົວຮົກຫຍັງເນາະ. ນີ້ ແປນເບິດບາດນີ້ ແຕ່ໃນຈົນຮອດນອກເລີຍບາດນີ້. ເພາະວ່າບໍ່ວ່າແຕ່ທີມງານເຮົາເນາະ ບາງເທື່ອມັນຊິມີທີມງານອື່ນມານະ ເຂົາເຈົ້າກໍມານັ່ງມາພັກມາເຊົາ ຫຼືວ່າມາກິນເຂົ້າກິນນ້ຳຢູ່ນີ້ຄືກັນເນາະ. ນີ້ ເພາະສ່ວນໃຫຍ່ກໍກິນກໍມີແຕ່ໄປຫັ້ນແຫຼະ ໝູ່ເຮົາຄືກັນ. ຖ້າວ່າຂາດພໍ່ໃຫຍ່ຈ້ອຍນີ້ກໍຍາກທຸກຄົນເອີຍ ມັນບໍ່ມີຜູ້ຢູ່ທັບເນາະ. ພວກເຮົາສ່ວນຫຼາຍກໍຊິເນັ້ນລ້າໄປນະ ໄປຫາຢູ່ຫາກິນພຸ້ນ. ຄັນມີພໍ່ໃຫຍ່ຈ້ອຍກໍໄຄ ພໍໄດ້ໃຫ້ລາວຢູ່ທັບນີ້ແຫຼະ. ຄືວຽກລາວຢູ່ທັບນີ້ຄືວ່າແລ້ວເບິດນະເນາະ ໜຶ້ງເຂົ້າ ຕັກນ້ຳ ຕົ້ມນອກຕົ້ມນ້ຳ ລາວຟືນດົວເນາະ. ເອົາ ນີ້ກໍຖືວ່າຄັກເຕີບຢູ່ດອກບາດນີ້ ເພາະວ່ານ້ອງໝາເຮົານີ້ມັນກໍຂຶ້ນມາເທິງນະທຸກຄົນ. ມັນມານອນເນາະ ຈັກຮອຍຕອກຮອຍຕີນ ຂີ້ດອກຂີ້ດິນ ມັນເອົາຂຶ້ນມາເບິດນະ ເທິງຖຽງເທິງຫ້າງເຮົາ. ແຕ່ວ່າມີທີມງານອື່ນມາກັນ ໝາທີມງານອື່ນກໍຂຶ້ນຄືກັນ ຮົກເຄືອຄືກັນທຸກຄົນ. ເຮົາກໍຕ້ອງໄດ້ທຳຄວາມສະອາດທຸກຮອບນະ ຫຼືວ່າທຸກຄັ້ງເນາະ. ຄັນວ່າຊັ້ນກໍແຮ່ງຊິຮົກເມືອໜ້ານະ ຖ້າເຮົາບໍ່ເຮັດເນາະ. ນີ້ ສ່ຳນີ້ກໍຖືວ່າຄັກລະບາດນີ້. ຂຶ້ນໃຫ້ໜ້ອຍໜຶ່ງ. ເກີບເອີຍ. ເກີບ ເກີບ ເຮີ້ຍ. ໂອ້ ໝໍນີ້ມານອນຄັກນອນແນ່. ໄປ ໄປຫາຟືນໄປບາດນີ້ ໄປ ໄປ ໄປບໍ່ ໝໍນີ້ນອນສະຫຼົບສະໄລເລີຍໂຕ. ໂອ້ ໝໍເກີບ. ເບິ່ງ ໝໍ້ນ້ຳຕົ້ມເຮົາຮອດໃສ. ໂອ້ ນີ້ເດ້ ເດືອດເດີ ກຳລັງຊິໄດ້ທີ່ທຸກຄົນ. ຄືເຮົາຊິຕົ້ມອີກນະ ເພາະວ່າສຸກໝໍ້ນີ້ແລ້ວກໍຊິຕົ້ມໄວ້ອີກເນາະ. ຖ້າທີມງານບໍ່ມາກໍຊິຕົ້ມໄວ້ຈັກສອງສາມໝໍ້ທຸກຄົນເອີຍ ໃຫ້ມັນໄດ້ພຽງພໍກັບການກິນຂອງທີມງານເຮົາເບິດມື້ໂລດນະເນາະ. ຫຼືວ່າມື້ຄືນຕໍ່ໄປກໍແຮ່ງດີທຸກຄົນ. ເກີບ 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 ເກີບ. ໂອ້ຍ ໂຕນີ້ ໝໍນີ້ ຊິມານອນຄັກແທ້ເວີຍ ເຫຼືອງອ່າງໆຢູ່ໂຕ. ຢ່ານອນໄດ້ເດີເຮີ້ຍ ມັນຊິເຫຼືອງ. ຈະໄດ້ຄືນນີ້ ຮອດໃສ? ໂອ້ຍ ຂຶ້ນໄປຍ່ຽງຢູ່ຫຼັງພູເລາະໃຕ້ຕາ. ອໍ ພໍອີເຫັນສອງໂຕ. ໂອ້ ພໍແຕ່ອີເຫັນເນາະ. ບໍ່ໄດ້ທັບ. ກໍເລີຍບໍ່ໄດ້ທັບ ແມ່ນຫັ້ນແຫຼະ. ບໍ່ໄດ້ເຫັນແຕ່ຕາມັນ. ລິບໆໆ ເຫັນໄກເຕີບບໍ່? ຊິໄກຍັງໃກ້ໆໜຶ່ງ. ອໍ ມັນຢູ່ໃນປ່າໂຈດ ປ່າເຜັກ. ໂອ້ ມັນບໍ່ແນມໃຜນະ. ມີແຕ່ໄປໜ້າເດີ. ມັນອ້ວນມາ ມັນເຫັນແລ້ວມັນກໍຫອບເລີຍ. ຂ້ອຍກໍບໍ່ພໍຫຍັງຄືນນີ້. ໂອ້ ຖ້າທີມງານເນາະ. ໂອ້ ໝາກໄຟຫວານຢູ່ບໍ່ນີ້? ຫວານແລ້ວ. ໂອ້ ຄືຊິຫວານຄັກຢູ່ ເບິ່ງໜ່ວຍນີ້ໜ້ອຍຂຸ້ນໆນີ້. ໂອ້ ໂອ້ ມາແລ້ວບາດນີ້. ເອົ້າ ຈະໄດ້ເດນີ້. ໂອ້ຍ ທັບບໍ່ເຮີ້ຍ? ທັບຫຍັງລະ? ທັບຫຍັງບອກມາຕິ ໃຫ້ມາຍິງເລີຍ. ມາຫົວຢູ່. ພານເຜິ້ງເຮັດແລ້ວ. ພານເຜິ້ງ ທັບຫຍັງ? ພານເຜິ້ງທັບບໍ່? ທັບອັນນັ້ນ ທັບແມ່ນລັງນ້ຳ ໝາກເວີ. ທັບໄກ່. ໂອ້ ທັບໄກ່. ຄືນນີ້ ເຊົ້ານີ້ເດ້. ໂອ້ ໄດ້ຍິນ ໄດ້ຍິນຢູ່ວ່າໜຶ່ງເຊົ້າ. ກໍໄດ້ວ່າແມ່ນອີສັງ. ກໍຄິດວ່າສຽງພານທອງທັບ. ໄກ່ກໍໂດນຂະໂມຍຊ້ຳນະ. ແຮະ ແນວໃດ? ເພື່ອແກ້ອູ ເພື່ອຫຍັງ. ບໍ່ເຫັນໄກ່ ແຄ່ນັ້ນເອົາໄປແຫຼະ. ຫ້ວຍ ໝາຈິງຈອກ. ໂອ້ ໄລ່ນຳມາປູໃສ່ອັນພານເຄນ. ໂອ້ ບໍ່ທັນຊ້ຳ. ໂອ້ ເຊົ້ານີ້ ແນວສາດເນາະ. ພານເຜິ້ງຫັ້ນ ໝາກເວີອ້ອມຂ້າງອ້ອມແອວ ນອນ. ບໍ່ຈັກວ່າໝາກເວີນີ້ປະມານ 10 ແມັດນີ້. ໂອ້ ມັນບູລົງມາໃສ່ ບໍ່ຈັກວ່າສຽງໝາກເວີ. ໂອ້ ໂອ້ຍ ໂຕພໍ້ຫ້ອຍມັນນີ້ແຫຼະ. ມາໃກ້ໆແລ້ວກໍແຍງເບິ່ງເຫັນແຕ່ຕາມັນລິບໆ ມັນກໍຢືນ ເພິ່ນກໍແນມຫາບໍ່ເຫັນອີກ ລິບໆໄປ ແລ້ວຖາມນຳບໍ່ທັນ. ໂອ້ ສອງເທື່ອມາ ມື້ເຊົ້ານີ້ກໍໄກ່ຂົ້ວມາຫາເພິ່ນກໍທັບບໍ່ໄດ້ອີກ. ລອງພານເຜິ້ງເນາະ. ເອີຍ ຄັນບໍ່ເອົາພານເຜິ້ງໄປ ເຮົາໄດ້ກິນແລ້ວ ຂອງເຮົາຊິໄປນັ່ງຫັ້ນ. ໂອ້ຍ ຢ່າມັນ ຢ່າມັນ ຢ່າມາໃກ້ຕິ ຊິຖາມນີ້ ໄປຮອດໃສລະເຮີ້ຍ? ເບິ່ງຄືເມື່ອຍຄືມຶນນີ້ເຮີ້ຍ. ເມື່ອຍແລ້ວ ເມື່ອຍນຳບໍ່ໄດ້ທັບ. ເປັນໃດ ສອນເບິ່ງເຫດການເມື່ອຄືນນີ້ ເປັນຈັ່ງໃດ ຄືບໍ່ໄດ້ທັບ? ຄັນຊິວ່າມັນຊ່ວຍເອງກໍວ່າໄດ້ເນາະ. ແນວໃດນະ? ມັນກໍຕ້ອງຍອມຮັບ. ເອົ້າ ມັນບໍ່ຈັກນີ້ແຫຼະວ່າ. ໂອ້ ເຈົ້າບໍ່ຈັກລະຫັດມັນບໍ່ ຫຼືຈັ່ງໃດ? ມັນກໍນັ້ນກັບສຽງນ້ຳຝົນແດ່ເມື່ອຄືນ. ໂອ້ ລົມແດ່ເນາະ. ມັນເຂົ້າເຈົ້າເນາະ ໝູ. ບໍ່ແຫຼະ ມັນບໍ່ໄດ້ເຂົ້າຂ້ອຍ ມັນມານຳທາງມັນຫັ້ນແຫຼະເນາະ. ໂອ້ ເຈົ້າກໍເວົ້າ ມັນເຂົ້າຂ້ອຍ ມັນບໍ່ໄດ້ເຂົ້າ. ເອົາ ໄດ້ ສອນ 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 ມັນເປັນຈັ່ງໃດ? ໝູຫັ້ນກໍຊິບໍ່ໄດ້ຍິງ ມັນເປັນຈັ່ງໃດ? ມັນເຂົ້າໝ່ອງເຈົ້າຢູ່ ແຕ່ວ່າ ແມ່ນ ມັນມານຳບ່ອນຂ້ອຍຢູ່. ໂອ້ຍ ເຂົາໄປສົ່ງໝ່ອງ ໝູປະມານຈັກໂຕ? ກໍໂຕນີ້ເຮົາກໍຍັງບໍ່ຮູ້ຈຳນວນ ເພາະວ່າໃນເຫັນໂຕດຽວມັນມາ. ຄິດວ່າໂຕດຽວເນາະ. ມາກໍຄືວ່າແຫຼະ ຍ່າງຫູຟັງສາມສີ່ເທື່ອກໍຍັງວ່າບໍ່ແມ່ນສຽງເນື້ອ. ໂອ້ ເຈົ້າຄິດວ່າສຽງຫຍັງທີແລກ ຄິດວ່າບໍ່ແມ່ນ? ແລກໆ ຄັນບໍ່ ຄິດວ່ານ້ຳຍ້ອຍແຫຼະຟັງ. ໂອ້ ມາກໍມັນກໍຄ່ອຍເກີນສຽງ. ບໍ່ແມ່ນ ຝົນຕົກໃບຕອງມັນບໍ່ຂອບ ມັນເລີຍດັງບໍ່ແຮງ. ສ່ຳສຽງໜູ. ສຳລັບບ້ານໃໝ່ບໍ່ທັນຈັກດອກວ່າສຽງເນື້ອໃຫຍ່. ເຮົາຕ້ອງຟັງບາດກ້າວມັນເອົາ. ບາດນີ້ເມື່ອຍຟັງແລ້ວກໍຊິນອນລົງວ່າຊັ້ນຊະ ເຮົາເຈັບແອວແຮງ. ຂ້າງອູ່ໝໍ. ໂອ້ ກຳລັງເນື່ອງລົງ ຫົວມັນກຳລັງແປອູ່ ບໍ່ໄດ້ຍິນສຽງຄົນຍ່າງ. ຍ່າງໃກ້ໆບໍ່ບາດນີ້? ມັນມາຄືຊິແມ່ນມາໄກແຮງ ໄດ້ຍິນສຽງຄົນຍ່າງ. ບາດກ້າວຄົນຍ່າງຫັ້ນນະ ກໍໄດ້ໄຕ່ໄຟເບິ່ງເມື່ອຄືນ. ຮູ້ຄັກເນາະບາດນີ້ວ່າເປັນໝູ. ໄດ້ໄຕ່ໄຟເບິ່ງກໍຍັງບໍ່ເຫັນອີກເດ້ ຂອງເພິ່ນກໍຊິດີຢູ່ໃນເຊື້ອໄມ້ນ້ອຍແດ່. ໄປແຈ້ງໄຟຫາກໍຈົດກົມ ຍ່າງກາຍກໍວ່າແມ່ນ ຈຶ່ງໄຟບາດນີ້ ພໍດີເຫັນຕາມັນຍ່າງພໍດີບາດນີ້ ໄປລວຍໆເລີຍ. ຍ່າງແບບວ່າ ບໍ່ທັບເລີຍ ໃນວິນາທີນັ້ນທັບເລີຍ. ທັບຈະໄດ້ ປືນກໍຖືຈໍ້ກໍຈິງຢູ່ ແຕ່ກົບນີ້ຄືຈັ່ງຊີ້ແຫຼະ ມັນບໍ່ທັນ. ສະແດງວ່າໂຕນີ້ຢາກເບິ່ງຫຼາຍກວ່າຢາກທັບ. ຢາກເຊັກເບິ່ງກ່ອນວ່າມັນແມ່ນຫຼືບໍ່ເນາະ. 10 ແມັດຕອນນະ. ໂອ້ ແຕ່ເພິ່ນນະ ເຜີໆບໍ່ເຖິງ 10 ແມັດຊ້ຳ. ມັນເຂົ້າຫາເພິ່ນຫາ. ໂອ້ ເຂົ້າໃກ້ຂະໜາດເນາະ. ເລັງໄວ້ຢູ່ ແຕ່ວ່າຄິດວ່າມັນຊິຢຸດ ເຂົາມັນກໍແມ່ນມັນຊິໄດ້ແລ່ນໄດ້ຫຍັງ ມັນຊິຢຸດ. ມັນກໍຍ່າງໄປຫຼວດໆແລ້ວແຫຼະ. ວ່າຢາກເອົາຈັງຫວະງາມໆຫັ້ນແຫຼະ. ໂອ້ ຢາກເອົາແບບວ່າໝ່ອງໝັ້ນໃຈ ໂປ້ງດຽວຈອດວ່າຊັ້ນຊະ. ແມ່ນ. ໂອ້ ເດີ ບໍ່ທັນເນາະ. ເອົາໆ ບໍ່ເປັນຫຍັງ ບໍ່ເປັນຫຍັງ ໂອກາດໜ້າເອົາໃໝ່ເຮີ້ຍ. ປະມານສອງເທື່ອພຸ້ນແຫຼະເມື່ອຄືນນີ້. ໂອ້ ຄືບໍ່ໄດ້ທັບ. ແມ່ນ. ມັນເຂົ້າເຈົ້າສອງເທື່ອພຸ້ນເນາະ. ແມ່ນ ໂຕເຮົາເຫັນມື້ເຊົ້ານີ້ຫັ້ນແຫຼະ. ທີມງານເຮົາກໍມາເກືອບເບິດແລ້ວເນາະ ຄືພານເຜິ້ງກໍມາເບິດລະ ກັບພານໃຫຍ່ພານລ້ຽງ. ຖືວ່າພານເຜິ້ງກະໝູກະເຂົ້າຢູ່ທຸກຄົນ ເພິ່ນວ່າເຂົ້າສອງເທື່ອເນາະ ອ້ອມຂ້າງອ້ອມແອວຢູ່ນະ ແຕ່ວ່າເພິ່ນກະບໍ່ມີໂອກາດໄດ້ທັບ ເພິ່ນກະບໍ່ມີປະສົບການແດ່ກະວ່າແມ່ນ ເພາະວ່າມັນເຂົ້າໃກ້ ເພິ່ນກະບໍ່ຮູ້ວ່າລະຫັດມັນເນາະ ກະຖືວ່າບໍ່ໝານທຸກຄົນ ໝູໃຫຍ່ນະ ເພິ່ນວ່າ ຍ່ຽງໄຟໃສ່ຈົນຂາວຈົນພູນເນາະ ແຕ່ວ່າສ່ວນພານໃຫຍ່ເຮົານີ້ກະທັບຢູ່ ເພິ່ນວ່າເພິ່ນທັບໃກ້ຂົວເນາະ ແຕ່ລົງໄປເບິ່ງແລ້ວບໍ່ເຫັນ ເພິ່ນວ່າ ຢ້ານໝາຂະໂມຍໄປ ເພິ່ນວ່າ ຢ້ານໝາຈິງຈອກເອົາໄປທຸກຄົນ ກະຄືວ່າກະຍັງບໍ່ທັນມາເນາະ ທີມງານເຮົາ ມີແຕ່ລໍຖ້າພານທອງທຸກຄົນເອີຍ ເພິ່ນໄປລັດເຊົ້າ ເພິ່ນບໍ່ທັນມານະ ນີ້ກະຖືວ່າສວຍເຕີບແລ້ວເນາະ ປະມານ 7 ໂມງກວ່າ ລໍຖ້າເພິ່ນມາກ່ອນ ຖ້າວ່າເພິ່ນບໍ່ມານີ້ ໝູ່ເຮົາກະຊິບໍ່ມີກັບເຂົ້າເຊົ້າ ແລ້ວກະຊິຫາກິນປັ້ນໄປຊັ້ນແຫຼະທຸກຄົນເອີຍ ບໍ່ແລ້ວຄາບເນາະ ຫັ້ນແຫຼະ ໃຊ້ງານຫຼາຍແລ້ວຢາກເປັນຮ້ອຍ ເປັນຈັ່ງໃດລະໄປລັດເຊົ້າຫາ? ບໍ່ພໍ້ຫຍັງ ບໍ່ພໍ້ຫຍັງເລີຍບໍ່ເຮີ້ຍ? ພໍ້ແຕ່ກະຮອກ ເຂົາກິນບັກໄຮ ໂອ້ ກະເລີຍບໍ່ໄດ້ທັບເນາະ ມີບັກໄຮ ເດ້ ບ່ອນພານປ່າຍິງໝູນີ້ ຕົ້ນ ໂອ້ ໂອ້ ຕົ້ນໃຫຍ່ ມັນມີສອງຕົ້ນຄຽງກັນຫັ້ນບໍ່? ບໍ່ເຂົ້າບໍ່? ບໍ່ ບໍ່ ມີແຕ່ກະຮອກກັບນົກເປົ້າ ແຕ່ວ່າກະຮອກປະມານສີ່ໂຕນີ້ແຫຼະ ໂອ້ ນົກເປົ້າກະຫ້າຫົກໂຕນີ້ແຫຼະ ກະຮອກ ກໍຖືກະບັງຍັງນ້ອຍໄປ ໄດ້ທັບກິນເດ້ເນາະ ເຮັດຈັ່ງໃດບາດນີ້ເຮົາບໍ່ມີລາຍໄດ້ກັບເຂົ້າກັບນ້ຳ ໂອ້ຍ ກິນຈັ່ງໃດ? ອາຫານເຈ ໂອ້ ເຮັດຫຍັງກິນເຈ? ຊິເອົາແບບໃດ? ຜັດ ໂອ້ ເຈົ້າຊິຜັດບໍ່? ຜັດເສັ້ນ ເອົາປືນລົມມາຍິງ ຮອດຂັ້ນຕອນໃດເລີຍ ຜັດໝີ່ໂຕ? ໂອ້ຍ ກຳລັງນີ້ແຫຼະ ເອົາເຄື່ອງປຸງມັນລົງກ່ອນ ໂອ້ ເຫັນແຕ່ເຄື່ອງປຸງກໍໜ້າກິນແລ້ວເນາະເຮີ້ຍເນາະ ໂອ້ ມີຫຍັງແດ່ໂຕໃສ່ນີ້? ມີແຕ່ກະທຽມກັບຫົວຫອມ ໂອ້ ກະທຽມກັບຫົວຫອມເນາະ ຕຳໃສ່ພິກເນາະ ປຸງເບິດແລ້ວແມ່ນບໍ່ນີ້? ແມ່ນ ຍັງແປ້ງນົວເດ້ ບໍ່ທັນໃສ່ ໂອ້ ຍັງແຕ່ຜົງຊູລົດເຮົາເນາະ ແລ້ວລະເພິ່ນເຮັດ ຄືວ່າກໍບໍ່ຍາກບໍ່ງ່າຍນະ ຄືຄາວດຽວເນາະ ເບິ່ງຊົງກໍຄືຊິເປັນຕາແຊບຢູ່ນີ້ ກຳລັງປົງໝໍ້ໃໝ່ໆນະ ທີມງານເຮົາກໍກິນເຂົ້າຢ່າງໃຫຍ່ເລີຍນະ ນີ້ ຄືຜັດຫັ້ນແຫຼະ ຜັດເສັ້ນເຝີ ພານທອງຜັດ ແຕ່ວ່າເຈົ້າຂອງກິນບໍ່ໄດ້ປານໃດທຸກຄົນ ເຮົາເຜັດແຮງເນາະ ມັນເຜັດ ເພາະວ່າເຮົາບໍ່ມັກກິນເຜັດນະ ກະມັນເຜັດ ກະຖືວ່າແຊບຢູ່ ປະບໍ່ໃຫ້ໝູ່ເພິ່ນກິນຊະ ເຮົາຊິກິນນຳຫຼັງ ບໍ່ແມ່ນ ບໍ່ຢາກເຝີເສັ້ນຂາວຈ້າ ໃສ ເຄີຍກິນແຕ່ເສັ້ນດຳໆ ກໍມີສ່ວນຢູ່ເວີຍ ເຝີເສັ້ນດຳຕົວນັ້ນມັນນົວເດ້ເຮີ້ຍ ນົວເນາະ ໂອ້ ເຄັມໆ ມາຈ້າ ກິນບໍ່ໄດ້ກໍຈ້ຳກຶກຈ້ຳກຶກ ມັນຄັກເດ້ເຮີ້ຍ ເຮີ້ຍ ຕົວນັ້ນເສັ້ນມັນຢາກງອກງອກແງກໆ ຄົດໜ້ອຍໜຶ່ງ ເອົາ ກິນກ່ອນໝູ່ເຈົ້າ ວ່າຊິຫາກິນນຳຫຼັງດອກ ປີ້ງນົກນ້ອຍນີ້ ຈັກຜູ້ໃດໄດ້ມາ ພານທອງໂຕບໍ່ເຄີຍໄດ້ມານົກນີ້ ໂອ້ ປີ້ງນົກນ້ອຍກິນທຸກຄົນເອີຍ ມາໃໝ່ກໍກອບແຮງນະ ທີມງານເຮົາກໍນີ້ ບໍ່ທັນໂຊກທັນໝານຫຍັງເນາະ ກິນຕົວນີ້ໄດ້ໄປກ່ອນນີ້ ມາ ມາທຸກຄົນກິນເຂົ້ານຳກັນບັດນີ້ ນີ້ແນວກິນ ໂອ້ ແນມຫາກໍບໍ່ເຫັນ ນີ້ນົກນ້ອຍເນາະ ພານທອງເພິ່ນຕີມາຂຶ້ນ ຄືວ່າແຫຼະ ກິນຕົວນີ້ໄປກ່ອນ ຈັກຊິກິນຫຍັງນະ ນີ້ແຫຼະ ກັບຈ້ຳປາແດກ ບໍ່ ມັນບໍ່ມີລາຍເດ້ມື້ນີ້ ຖືວ່າໄປເບິດຄືນກໍຖືວ່າໝູ່ເຮົາກໍບໍ່ໝານເນາະ ໄປກັນເບິດຫ້າຄົນ ກໍບໍ່ທັນໄດ້ໂຊກໄດ້ໝານ ເອົາ ກິນໆ ພານເຜິ້ງ ໃຫ້ມັນຄັກເລີຍ ແຊບຢູ່ບໍ່ລະ? ຄັກຢູ່ ແຕ່ ຈັດດີ ແຕ່ເຜັດເນາະ ເຜັດແຕ່ແຊບ ເອົາ ເອົາ ໂອ້ຍ ຫ້ອຍອັນ ໃຈເຢັນເດີເກີເດີ ໝູ່ໂຕເດີ ເຮົາກິນກ່ອນ ໄມ້ເຍອະໆ ໂອ້ໂຫ ເຮັດຄືໜັງຫອຍແທ້ເຮີ້ຍ ພວກໂຕນີ້ ວ່າ ຄືບໍ່ໜ້າບໍ່ຊື່ນບໍ່ໃສນີ້ວະ ບໍ່ໄດ້ ໜ້າຕາເພິ່ນນີ້ແຫຼະ ພວກນາຍພານສອງຄົນນີ້ນະ ເພິ່ນຫິວເຂົ້າແລ້ວ ໃຈເຢັນ ໃຈເຢັນ ດຽວໄດ້ກິນ ເຮົາກິນກ່ອນ ໄປ ເບິ່ງເນາະ ຫິວເຂົ້າກໍໜ້າຫຍຸ້ງເຂົ້າຄືໝານີ້ແຫຼະເນາະ ບັກກາງມັນເຫົ່າເລີຍເດ້ ບັກກາງ ກັບໝາກຸດໝາດົງເຫົ່າເລີຍຄືກັນ ມັນໄດ້ ນີ້ ໄປສອດໝາຂ້ອຍນີ້ ໂຕຂ້ອຍບັກເຖິກຂາວ ຂ້ອຍລ້ຽງໄວ້ ບັກກາງນີ້ບໍ່? ກໍຈະໄດ້ຈັກໝາບ້ານໃດມາຫາຂ້ອຍ ຂ້ອຍເກັບເອົາ ຫັ້ນແຫຼະ ຫັ້ນແຫຼະ ຈະວ່າລູກໝາຂາວໂຕນີ້ນຳຂ້ອຍລ້ຽງໄວ້ ນັ່ງໄປ ນັ່ງກ່ອນໄດ້ ໄປສອດໂຕດຽວ ຫາກແລ່ນບໍ່ຄ່ອຍ ມາ ໄປຊ້ຳນັ້ນເດ້ ໄປເຝົ້າ ໂອ້ຍ ມັນກໍໄດ້ຢູ່ ວ່າບໍ່ໄດ້ກໍໄດ້ ໂຕບັກຫຼ້າຍໂຕນັ້ນ ມັນໄລ່ໄປໃສ ບັກຫຼ້າຍກໍບໍ່ເຫັນ ມັນມີດຳ ກໍແນວມາແລ້ວ ໂອ້ ແຕ່ຍັງນ້ອຍ ຂ້ອຍກໍຄິດວ່າມັນ ມັນໄດ້ຄັກໄດ໋ ມັນມີດຳໂຕນັ້ນ ມັນມີດຳມັນນະ ໃຈເຢັນເດີ ໃຈເຢັນເດີ ໂອ້ ລູກສະໝຸນເຮົາ ຖ້າກິນເຂົ້າ ໂອ້ ເທີ ໂອ້ ວິດພື້ນເວີຍ ໃຈເຢັນໄດ້ ໃຈເຢັນ ຫຍັບອອກກ່ອນ ຫຍັບກ່ອນ ເອົາ ໝໍເກີບ ເອົາ ໝໍໄດ້ ເອົາ ໝໍການ ເອົາການ ຄືວ່ານ້ອງໝາເຮົາກໍສາມໂຕ ຄືວ່າກໍບໍ່ເປືອງເຂົ້າເປືອງນ້ຳປານໃດດອກເທື່ອນີ້ເນາະ ຊ່ຳເພິ່ນຊິກິນນະ ໃຫ້ເພິ່ນກິນຈົນອີ່ມ. ຊິພາເພິ່ນອອກລ່າແລ້ວບາດນີ້ ເພາະວ່າມັນກະອັນນັ້ນເດ້ ແດດເລີ່ມອອກແລ້ວ ມັນຊິ 9 ໂມງແລ້ວນະນີ້. ກິນເຂົ້າກິນນ້ຳແລ້ວ ເຮົາກະຊິກະກຽມອອກຄົວແດນຄືເກົ່າທຸກຄົນເອີຍເນາະ ເພາະວ່ານີ້ມັນກະແດດອອກແລ້ວ. ເອົ້າ ພໍ້ກັນໃໝ່ຄລິບໜ້າທຸກຄົນເອີຍ.